ສະບາຍດີທຸກຄົນ, ມື້ນີ້ກະມາພົບມາພໍ້ກັນຄືເກົ່າກັບຊ່ອງປະໄກສອນ. ມື້ນີ້ເຮົາກະຊິມາອັບເດດອັດຕາແລກປ່ຽນເງິນໃຫ້ທຸກຄົນໄດ້ຮູ້ກັນ. ມື້ນີ້ກະມາພົບກັນແຕ່ເຊົ້າເລີຍທຸກຄົນ. ມື້ນີ້ເຮົາກະຊິມາອັບເດດ ບໍ່ວ່າຊິເປັນເລດເງິນໂດລາ, ເລດເງິນຢວນ, ລວມເຖິງເລດເງິນບາດໄທນັ້ນເອງທຸກຄົນ. ເຮົາກະຊິມາອັບເດດໃຫ້ຟັງ. ສຳລັບຜູ້ໃດທີ່ມາເບິ່ງໃໝ່ເນາະ ຍັງບໍ່ໄດ້ກົດຕິດຕາມຊ່ອງປະໄກສອນ ກະຝາກທຸກຄົນກົດຕິດຕາມເດີທຸກຄົນເດີເນາະ. ແລ້ວກະຢ່າລືມກົດໄລໃຫ້ກຳລັງໃຈກັນທຸກຄົນ ເພາະວ່າເຮົາກະຊິມາອັບເດດໃຫ້ທຸກຄົນຟັງກັນຊຸມື້ຕອນເຊົ້າຕອນແລງນັ້ນເອງນະທຸກຄົນ. ເຮົາຊິມາອັບເດດເລດສາກົນນະທຸກຄົນເນາະ. ສ່ວນເລດທະນາຄານຖືວ່າຍັງບໍ່ທັນໄດ້ອັບເດດເນາະ. ສຳລັບເລດສາກົນມື້ນີ້ເນາະ ເງິນໂດລາຮັບແລກກັນຢູ່ 21,747.7 ກີບຕໍ່ 1 ໂດລານັ້ນເອງ. ຖ້າ 1,000 ໂດລາກະຊິແລກໄດ້ຢູ່ປະມານ 21,747,000 ກີບຕໍ່ 1,000 ໂດລານັ້ນເອງ. ອັນນີ້ກະຄືເລດແລກປ່ຽນສຳລັບເງິນໂດລາຂອງມື້ນີ້ເນາະທຸກຄົນ. ມາເບິ່ງເງິນຢວນມື້ນີ້ເນາະ ຮັບແລກກັນຢູ່ 2,974.61 ກີບຕໍ່ 1 ຢວນນັ້ນເອງ. ຢ່າງເຊັ່ນ ຖ້າເກີດ 1,000 ຢວນກະຊິແລກໄດ້ຢູ່ 2,974,000 ກີບຕໍ່ 1,000 ຢວນນັ້ນເອງ. ອັນນີ້ກະຄືເລດເງິນຢວນຂອງມື້ນີ້ເນາະທຸກຄົນ. ສຳລັບເງິນບາດໄທເນາະ ມື້ນີ້ຮັບແລກກັນຢູ່ 637.43 ກີບຕໍ່ 1 ບາດນັ້ນເອງ. ຢ່າງເຊັ່ນ ຖ້າ 1,000 ບາດກະຊິແລກໄດ້ຢູ່ 637,000 ກີບຕໍ່ 1,000 ບາດນັ້ນເອງນະທຸກຄົນ. ອັນນີ້ກະຄືເລດເງິນມື້ນີ້ເນາະທຸກຄົນ ກະຊິປະມານນີ້ເນາະ. ກ່ອນອື່ນ ເຮົາຝາກທຸກຄົນກົດຕິດຕາມຊ່ອງໃໝ່ຂອງເຮົາເດີທຸກຄົນເດີ ເພາະວ່າເຮົາກະສ້າງຊ່ອງຂຶ້ນມາໃໝ່ເນາະ ຊື່ວ່າພໍ່ສອນ ແລະ ນ້ອງແພເນາະ. ຊ່ອງນີ້ກະເຮັດມາເພື່ອຄວາມບັນເທີງເທົ່ານັ້ນທຸກຄົນ ກະບໍ່ມີສາລະອີ່ຫຍັງເນາະ. ກະຝາກ FC ປະໄກສອນເຂົ້າໄປກົດຕິດຕາມເດີທຸກຄົນເດີເນາະ ເພາະວ່າລິງຢູທູບເຮົາກະຊິປັກໄວ້ໃຫ້ຢູ່ໃນຊ່ອງຄອມເມັນເດີທຸກຄົນເດີ ຫຼືວ່າຢູ່ໃຕ້ຄຳບັນຍາຍວິດີໂອເນາະ ເຮົາກະຊິປັກໄວ້ໃຫ້. ຖ້າຜູ້ໃດເຂົ້າໄປກົດຕິດຕາມກະຕ້ອງຂໍຂອບໃຈຫຼາຍໆເນາະທຸກຄົນ. ເຈີກັນຄລິບໜ້າທຸກຄົນເດີ ສະບາຍດີ.